ມື້ນີ້ບ່າວແສນຊິເດີນທາງໄປຫາອ້າຍຍາວ ພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນເປັນຄາງໂຍດໆຫັ້ນນະ ພີ່ນ້ອງເອີຍເນາະ ເປັນຕັ້ງແຕ່ກຳເນີດ ທີ່ລາວອາໄສຢູ່ຄົນດຽວ ຢູ່ໃນອັນກາງແມ່ນ້ຳເນາະ ຢູ່ໃນກາງເກາະແມ່ນ້ຳ ພີ່ນ້ອງເອີຍ. ມື້ນີ້ບ່າວແສນຈະເດີນທາງໄປຫາເພິ່ນເດີ ພີ່ນ້ອງເດີ. ຖ້າຕິດຕາມເບິ່ງນຳກັນເນາະ ວ່າເພິ່ນຢູ່ແບບໃດ ກິນແບບໃດ ນອນແບບໃດເນາະ. ມື້ນີ້ກະມີເຄື່ອງເຂົ້າຂອງຊິໄປໃຫ້ເພິ່ນຢູ່ ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ວ່າຈະມີຫຍັງແດ່ໄປໃຫ້ເພິ່ນ. ກ່ອນບ່າວແສນຊິໄປຫາທາງບ່າວຍາວເພິ່ນນີ້ ຕອນເຊົ້ານີ້ຊິເດີນທາງໄປບ້ານແມ່ຄູກ່ອນເນາະ. ແມ່ຄູເພິ່ນເນາະ ແຊັດມາວ່າມື້ນີ້ເປັນມື້ຂຶ້ນເຮືອນ ເຮືອນໃໝ່ເພິ່ນ ທີ່ວ່າເຮົາ ຫຼັງຈາກທີ່ບ່າວແສນເອົາເງິນໄປມອບໃຫ້ເພິ່ນ 10 ລ້ານກີບເນາະ ເພິ່ນກະໃຊ້ຈ່າຍກໍ່ ແລ້ວກະເທພື້ນ ພີ່ນ້ອງເອີຍ ກໍ່ແລ້ວຮຽບຮ້ອຍແລ້ວເນາະ ແລ້ວກະເພິ່ນຂຶ້ນມື້ນີ້. ມື້ນີ້ບ່າວແສນຊິເດີນທາງໄປຫາອ້າຍຍາວ ພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນເປັນຄາງໂຍດໆຫັ້ນນະ ພີ່ນ້ອງເອີຍເນາະ ເປັນຕັ້ງແຕ່ກຳເນີດ ທີ່ລາວອາໄສຢູ່ຄົນດຽວ ຢູ່ໃນອັນກາງແມ່ນ້ຳເນາະ ຢູ່ໃນກາງເກາະແມ່ນ້ຳ ພີ່ນ້ອງເອີຍ. ມື້ນີ້ບ່າວແສນຈະເດີນທາງໄປຫາເພິ່ນເດີ ພີ່ນ້ອງເດີ. ຖ້າຕິດຕາມເບິ່ງນຳກັນເນາະ ວ່າເພິ່ນຢູ່ແບບໃດ ກິນແບບໃດ ນອນແບບໃດເນາະ. ມື້ນີ້ກະມີເຄື່ອງເຂົ້າຂອງຊິໄປໃຫ້ເພິ່ນຢູ່ ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ວ່າຈະມີຫຍັງແດ່ໄປໃຫ້ເພິ່ນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັນຕອນເຊົ້າໆ ພີ່ນ້ອງເອີຍເນາະ ຊ່ວງເຊົ້າ ກຳລັງອາບນ້ຳອາບໃນແລ້ວວ່າຊັ້ນກະໄດ້. ກ່ອນຊິອອກເດີນທາງມື້ນີ້ກະອອກມານັ່ງໂອ້ນັ່ງລົມເນາະ ກັບອັນພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນກ່ອນ ພີ່ນ້ອງເອີຍເນາະ ທີ່ເຂົ້າມາເປັນກຳລັງແຮງໃຈ ຄອຍຕິດຕາມເບິ່ງຊົມທາງຊ່ອງບ່າວແສນເນາະ ມາໂດຍຕະຫຼອດ ພີ່ນ້ອງເອີຍ ແລ້ວກະບໍ່ກົດຂ້າມໂຄສະນາໃຫ້ ກະຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ ທີ່ສະໜັບສະໜູນມາໂດຍຕະຫຼອດເນາະ. ມື້ນີ້ກະຈະເດີນທາງເຂົ້າໄປຫາ ທີ່ຈິງແລ້ວເພິ່ນອາຍຸ 22 ປີແລ້ວ ພີ່ນ້ອງເອີຍເນາະ ແຕ່ກະຖ້າວ່າເອີ້ນນ້ອງກະໄດ້ເນາະ ທາງອັນຜູ້ບ່າວຍາວຊະເນາະ ຊິເອີ້ນວ່າບ່າວຍາວຊະ ພີ່ນ້ອງເອີຍເນາະ ທາງບ່າວຍາວເນາະ ເພາະວ່າເພິ່ນກະອາຍຸ 22 ປີ ພີ່ນ້ອງເອີຍ. ພໍດີມື້ນັ້ນນະ ບ່າວແສນເດີນທາງໄປບ້ານແມ່ຕູ້ຄູນເນາະ ເດີນທາງໄປບ້ານແມ່ຕູ້ຄູນ ແລ້ວໄປພົບພໍ້ເພິ່ນຢູ່ຖະໜົນ ພີ່ນ້ອງເອີຍ ແບບວ່າເຮົາຂັບລົດໄປແຫຼະ ພໍດີເຫັນລາວຍ່າງມາຫັ້ນນະ ພີ່ນ້ອງເອີຍເນາະ ເຫັນລາວຍ່າງໄປຂາຍໝາກມ່ວງນີ້ແຫຼະເນາະ ຂາຍໝາກມ່ວງເພື່ອຊື້ເຂົ້າຊື້ນ້ຳຫັ້ນນະ ພີ່ນ້ອງເອີຍ ກິນ ລາວວ່າ ລາວກໍອາໄສຢູ່ຄົນດຽວ ພໍ່ແມ່ຕາຍປະ ຍາດຕິພີ່ນ້ອງກະ ເພິ່ນກະຢູ່ຂອງເພິ່ນ ລາວກະຢູ່ຂອງລາວເນາະ ຍາດຕິພີ່ນ້ອງເພິ່ນກະຢູ່ຂອງເພິ່ນໄປ ຮັບຜິດຊອບໜ້າທີ່ຄອບຄົວໃຜມັນ ວ່າຊັ້ນຊະເນາະ. ບາດນີ້ທາງລາວກະຢູ່ໂຕຄົນດຽວ ແຕ່ລະມື້ກະໄປເອົາເຂົ້າວັດມາກິນ ທາງບ່າວຍາວເພິ່ນນີ້ນະ ພີ່ນ້ອງເອີຍ ລາວກະບໍ່ມີເຂົ້າມີນ້ຳກິນ ຫາເງິນຫາຄຳ ແບບວ່າຂາຍນັ້ນຂາຍນີ້ ເພື່ອວ່າເອົາເງິນໄປຊື້ເຂົ້າກິນ ຫຼືວ່າ ສ່ວນຫຼາຍເຂົ້າລາວກໍຊິໄປເອົາຢູ່ວັດຫັ້ນແຫຼະ ພີ່ນ້ອງນະ ຊື້ນຳແດ່ ແບບວ່າກໍຊິໄປເອົາຢູ່ວັດນຳແດ່ຫັ້ນແຫຼະເນາະ. ເຫັນແລ້ວກໍອີ່ຕົນລາວຢູ່ເນາະ ແຕ່ວ່າເຮົາຍັງບໍ່ທັນໄດ້ໄປເຖິງໝ່ອງພັກໝ່ອງເຊົາ ແລ້ວກໍຊິສອບຖາມທາງຊາວບ້ານເພິ່ນນຳຢູ່ເນາະ ວ່າປະຫວັດຂອງລາວເປັນຈັ່ງໃດ ເປັນໄປມາແນວໃດເນາະ. ຖ້າວ່າເຮົາຊ່ອຍເຫຼືອລາວ ແລະ ເພິ່ນທາງບ້ານ ທາງເມືອງ ຫຼືວ່າເພິ່ນຈະເຫັນດີນຳບໍ່ ຫຼືວ່າຈັ່ງໃດຫັ້ນນະ ພີ່ນ້ອງເອີຍ. ແບບວ່າຖາມທາງຊາວບ້ານເພິ່ນເພີ່ມເຕີມອີກນຳເນາະ ເພາະວ່າເພື່ອບໍ່ໃຫ້ມີບັນຫາຕາມມາຫັ້ນແຫຼະ ພີ່ນ້ອງເອີຍເນາະ. ຢ້ານວ່າເຮົາຊ່ອຍໄປແລ້ວກະແນວນັ້ນແນວນີ້ຊີ້ນະ ແຕ່ວ່າມື້ນີ້ກໍມີໃນເບື້ອງຕົ້ນຢູ່ ພີ່ນ້ອງເອີຍເນາະ ຊິໄປໃຫ້ເພິ່ນ ແຕ່ວ່າກະເປັນເບື້ອງຕົ້ນທີ່ບໍ່ແມ່ນໝ່ອງພັກໝ່ອງເຊົາຊີ້ນະ ເປັນຄວາມຢູ່ຄວາມກິນ ຜ້າຫົ່ມຜ້າແພ ເຂົ້ານ້ຳຊ້ຳປາ ເຂົ້າສານອາຫານແຫ້ງໄປຊີ້ນະ ພີ່ນ້ອງເອີຍ ພໍໄດ້ບັນເທົາເພິ່ນໄປກ່ອນເນາະ. ກະຕິດຕາມເບິ່ງນຳກັນວ່າຊິເປັນແນວໃດພີ່ນ້ອງເອີຍ ເພາະວ່າເຮົາໄປມື້ນັ້ນກະເຫັນແລ້ວກະອີ່ຕົນລາວຢູ່ເນາະ ເຫັນລາວໄປ ກັບລາວກະເປັນໂລກຜິວໜັງພີ່ນ້ອງເອີຍເນາະ ຕົນໂຕລາວນະ ນີ້ແຫຼະ ຕົນໂຕລາວນີ້ເປັນ ໂອ້ ມື້ນີ້ຊິຊື້ເບິ່ງກ່ອນ ດຽວຊິຊື້ຢາທາໄປໃຫ້ລາວນຳຢູ່ພີ່ນ້ອງເອີຍເນາະ ຊື້ຢາທາ ແລ້ວກະຊິຊື້ກັບ ຊິຊື້ແປງສີຟັນ ແລ້ວກະກັບອັນສະບູ ໄປໃຫ້ລາວນຳຢູ່ ພໍໄດ້ລາວອາບນ້ຳ ແລ້ວກະເສື້ອຜ້າໜ້າແພນີ້ແຫຼະພີ່ນ້ອງເອີຍ ເບິ່ງກ່ອນວ່າຊິໄດ້ສ່ຳໃດເນາະ ເຮົາກະຊື້ຕາມງົບປະມານ ຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ຫັ້ນແຫຼະພີ່ນ້ອງເອີຍ ວ່າຊິຊື້ ແຕ່ວ່າແພລາວມີແລ້ວແພເນາະ ແຕ່ວ່າບັດນີ້ຊິຊື້ສະບູ ເສື້ອຜ້າໜ້າແພ ພໍໃຫ້ລາວໄດ້ປ່ຽນ ເປັນເດືອນແລ້ວວ່າບໍ່ໄດ້ອາບນ້ຳເນາະ ກິ່ນໂຕລາວກະຄ່ອນຂ້າງຈະແຮງແດ່ພີ່ນ້ອງ ກະຂໍອະໄພນຳຫຼາຍໆເນາະ ເພາະວ່າມັນກະມີຢູ່ແລ້ວເນາະ ເພາະວ່າແຕ່ເຮົາບໍ່ໄດ້ອາບນ້ຳມື້ໜຶ່ງນີ້ກະຍັງມີກິ່ນໄດ໋ພີ່ນ້ອງເອີຍເນາະ ກິ່ນໂຕເຮົາບໍ່ໄດ້ອາບນ້ຳ ໂອ້ ມື້ໜຶ່ງນີ້ກະຍັງພໍແຮງແຫຼະເນາະ ຍັງກິ່ນຊວນໆແຫຼະພີ່ນ້ອງເອີຍ ເຊິ່ງທີ່ວ່າເປັນເດືອນຄືລາວເນາະ ໄປໃກ້ນີ້ ໂອ້ ກິ່ນແຮງຂະໜາດພີ່ນ້ອງເອີຍເນາະ ເພາະວ່າເສື້ອຜ້າໜ້າແພລາວກະບໍ່ຄ່ອຍໄດ້ຊັກຊີ້ນະ ມັນຊິໃສ່ຕະຫຼອດ ໄປຕະຫຼອດ ນີ້ແຫຼະ ບາງເທື່ອກະອາດຈະ ເຄື່ອງຂອງທີ່ວ່າລາວນຳໄປຂາຍກະອາດຈະເປັນຈັ່ງຊີ້ແຫຼະພີ່ນ້ອງເອີຍເນາະ ອາດຈະເປັນນຳລາວບໍ່ສະອາດບໍ່ ຫຼືວ່າຈັ່ງໃດ ເອົາໄປຄ້າຂາຍກະຄົນກະບໍ່ຢາກຊື້ ບາງຄົນເຂົາກະບໍ່ຢາກຊື້ຢູ່ແລ້ວຫັ້ນນະພີ່ນ້ອງເອີຍເນາະ ເຮົາກະຕິດຕາມເບິ່ງນຳກັນ ເຮົາກະຊິເຂົ້າໄປສອບຖາມເບິ່ງມື້ນີ້ແຫຼະ ເພີ່ມເຕີມອີກເນາະ ລາຍລະອຽດເປັນຈັ່ງໃດກະຕິດຕາມເບິ່ງນຳກັນເນາະ ວ່າເປັນຕາຊ່ອຍລາວບໍ່ ຫຼືວ່າແນວໃດນະ ລາວທຸກຍາກແບບໃດ ຂາດແຄນແບບໃດ ກະຊິເຂົ້າໄປເພີ່ມເຕີມອີກເນາະ ໄປຖາມເບິ່ງເພີ່ມເຕີມອີກພີ່ນ້ອງເອີຍ ແຕ່ວ່າເບິ່ງລາວນີ້ກະຄືຊິລຳບາກຢູ່ດອກເນາະ ລຳບາກຫຼາຍນັ້ນຢູ່ພີ່ນ້ອງເອີຍ ຖ້າວ່າຄົນບໍ່ລຳບາກກະຄືຊິບໍ່ເປັນຈັ່ງນັ້ນດອກພີ່ນ້ອງເນາະ ສະພາບຮ່າງກາຍເນາະ ກະຊິໄປສອບຖາມເພີ່ມເຕີມອີກ ຖາມເບິ່ງປະຫວັດລາວແນວໃດເປັນແນວໃດພີ່ນ້ອງເອີຍເນາະ ຈັ່ງໃດກະຂອບຄຸນທາງຜູ້ໃຫຍ່ເພິ່ນຫຼາຍໆ ມື້ນີ້ເນາະ ທີ່ວ່າມອບໝາຍງານໃຫ້ ກະຄືທາງແມ່ເພັດເດີພີ່ນ້ອງເດີ ມອບໝາຍງານໃຫ້ ວຽກງານມື້ນີ້ເນາະ ກະຊິໄປຖາມໄຖ່ລາວເພີ່ມເຕີມອີກກ່ອນເນາະ ຊື້ເຄື່ອງຊື້ຂອງໄປໃຫ້ເພິ່ນເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍ ກະບໍ່ນ້ອຍປານໃດແຫຼະເນາະ ຫຼາຍເຕີບຢູ່ ແລ້ວກະເລື່ອງທີສອງພີ່ນ້ອງເອີຍເນາະ ເລື່ອງທີສອງນີ້ແມ່ນ ຫຼັງຈາກກ່ອນບ່າວແສນຊິໄປຫາທາງບ່າວຍາວເພິ່ນນີ້ ຕອນເຊົ້ານີ້ຊິເດີນທາງໄປບ້ານແມ່ຄູກ່ອນເນາະ ແມ່ຄູເພິ່ນເນາະ ແຊັດມາວ່າ ມື້ນີ້ເປັນມື້ຂຶ້ນເຮືອນ ເຮືອນໃໝ່ເພິ່ນ ທີ່ວ່າເຮົາ ຫຼັງຈາກທີ່ບ່າວແສນເອົາເງິນໄປມອບໃຫ້ເພິ່ນ 10 ລ້ານກີບເນາະ ເພິ່ນກະໃຊ້ຈ່າຍກໍ່ ແລ້ວກະເທພື້ນ ພີ່ນ້ອງເອີຍ ກໍ່ແລ້ວຮຽບຮ້ອຍແລ້ວເນາະ ແລ້ວກະເພິ່ນຂຶ້ນມື້ນີ້ ໂຕທີ່ວ່າເພິ່ນເຮັດອອກກ່ອນນະ ເຮັດພໍໄດ້ຢູ່ໄດ້ເຊົາຊະກ່ອນຫັ້ນນະ ພີ່ນ້ອງເອີຍເນາະ ເຮັດພໍໄດ້ພັກໄດ້ເຊົາຢູ່ຊະກ່ອນ ແຕ່ວ່າໂຕທາງໜ້ານີ້ຍັງບໍ່ມີ ໂຕທາງໜ້າຍັງບໍ່ທັນມີເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ມີງົບເຮັດວ່າຊັ້ນຊະເນາະ ກະອີ່ຕົນຄູລາວຢູ່ເນາະ ກະເພິ່ນກະເປັນແມ່ຮ້າງກະບໍ່ແມ່ນ ແມ່ໝ້າຍນີ້ແຫຼະພີ່ນ້ອງເອີຍເນາະ ແມ່ໝ້າຍບໍ ເພາະວ່າຜົວລາວຕາຍນີ້ແຫຼະ ປະມານນີ້ແຫຼະ ແລ້ວກະດູແລລູກພິການ ແລ້ວກະລູກເຕົ້າຜູ້ຊາຍສອງຄົນ ແລ້ວກະມີລູກພິການ ແລ້ວກະມີລູກຈັກຄົນນະ ລືມເລີຍ ທີ່ລະບໍ່ຄ່ອຍໄດ້ເຂົ້າໄປເລື້ອຍພີ່ນ້ອງເອີຍ ລູກພິການ ລ້ຽງລູກພິການ ແລ້ວກະສອນນັກຮຽນນຳເນາະ ເປັນອາຈານ ຫຼືວ່າເປັນຄູສອນ ມ.ຕົ້ນນີ້ແຫຼະ ລາວວ່ານະເນາະ ປະມານນີ້ແຫຼະພີ່ນ້ອງເອີຍ ກະມື້ນີ້ກະຊິເຂົ້າໄປຢູ່ ກະໄປຍິນດີນຳເພິ່ນກ່ອນພີ່ນ້ອງເອີຍເນາະ ຍິນດີນຳແມ່ຄູກ່ອນ ກະຖືວ່າເພິ່ນໄດ້ງົບໄປໃນຊຸດນັ້ນ ກະນຳໃຊ້ໃຫ້ເປັນປະໂຫຍດ ຫຼືວ່າກໍ່ເຮືອນກໍ່ຊານ ເທພື້ນເທໄຖໃຫ້ມັນແລ້ວເນາະ ໃນສິ່ງທີ່ວ່າເພິ່ນຕ້ອງການຢາກໃຫ້ແລ້ວ ກະດີໃຈນຳເພິ່ນພີ່ນ້ອງເອີຍ ແຕ່ວ່າໂຕກໍ່ຕໍ່ອອກໄປນະກະມີແຕ່ວ່າໃຫ້ເພິ່ນຄ່ອຍເຮັດຄ່ອຍຫາຕໍ່ເຕີມໄປເລື້ອຍໆເນາະ ຖ້າວ່າມີງົບເຂົ້າມາກໍແຮ່ງດີ ກໍພໍໄດ້ໃຫ້ເພິ່ນແລ້ວວ່າຊັ້ນຊະພີ່ນ້ອງເອີຍ. ຖ້າວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍ ກໍຍິນດີພີ່ນ້ອງເອີຍເນາະ ເປັນສະພານບຸນໃຫ້. ຖ້າວ່າທ່ານໃດຢາກຊ່ອຍ ຜູ້ລະເລັກຜູ້ລະນ້ອຍ ຜູ້ລະ 10 ລະ 20 ກະຍິນດີພີ່ນ້ອງເອີຍ ຊ່ອຍເພິ່ນພໍໄດ້ໃຫ້ແລ້ວວ່າຊັ້ນຊະເນາະ. ກະຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍ ແລ້ວຫຼືບໍ່ແລ້ວກະອີງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ. ໂຕນີ້ເຮົາຍັງບໍ່ທັນໄດ້ແລ້ວ ກະຄ່ອຍໃຫ້ເພິ່ນເຮັດໄປເທື່ອເລັກເທື່ອນ້ອຍຫັ້ນແຫຼະເນາະ. ກະມື້ນີ້ກະຊິເຂົ້າໄປຍິນດີນຳເພິ່ນຢູ່ພີ່ນ້ອງເອີຍເນາະ. ຝົນຕົກມື້ເຊົ້ານີ້ກະໄດ້ ຄືວ່າໃນຊ່ວງນີ້ກະເປັນຊ່ວງຝົນຕົກຮຳດອກມ່ວງພີ່ນ້ອງເອີຍເນາະ ດອກມ່ວງດອກອີ່ຫຍັງຕ່າງໆຫັ້ນແຫຼະ ໃກ້ຊິເຂົ້າສູ່ລະດູພຸ້ນແລ້ວເດ້ເນາະ. ຈັກໜ້ອຍນີ້ກະລົງໄຮ່ລົງນາ ເຮັດຮົ້ວເຮັດສວນແລ້ວບາດນີ້ພີ່ນ້ອງເອີຍເນາະ. ປູກກ້າປູກບຸ້ງ ໂອ້ຍ ໃກ້ຊິຮອດຍາມນາອີກແລ້ວພີ່ນ້ອງເອີຍເນາະ. ເອົາ ມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ ກະອອກມາເວົ້າເລື່ອງຂອງທາງບ່າວຍາວ ແລະກະເລື່ອງແມ່ຄູ ທີ່ເຮົາຈະໄປມື້ນີ້ສອງທາງເນາະ ກໍຄືໄປຫາແມ່ຄູແລ້ວໆເນາະ ຫຼັງຈາກທີ່ວ່າໄປຍິນດີນຳເພິ່ນຂຶ້ນເຮືອນຂຶ້ນຊານໃໝ່ ແລ້ວກະຊິເຂົ້າໄປຫາບ່າວຍາວ ໄປຖາມໄຖ່ເພິ່ນ ບໍ່ຮູ້ວ່າຊິພໍ້ເພິ່ນຫຼືບໍ່ເນາະ. ເພາະວ່າມື້ນັ້ນກະພໍ້ເພິ່ນຢູ່ຮິມທາງ ແລ້ວກະຍັງບໍ່ ແລ້ວຊິຖາມຊາວບ້ານຢູ່ແຖວນັ້ນແຫຼະ ເພິ່ນຄົນອາດຈະຮູ້ຢູ່ດອກວ່າເພິ່ນພັກຢູ່ໃສ. ແລ້ວກະລົດເຂົ້າໄປບໍ່ໄດ້ອີກແລ້ວລາວວ່າ ບໍ່ຮູ້ວ່າໄກໃກ້ສ່ຳໃດພີ່ນ້ອງເອີຍເນາະ ລົດເຂົ້າໄປກະບໍ່ໄດ້ອີກ. ວຽກເບິດມື້ ບ່າວແສນກະໄດ້ເນາະ ຢູ່ອັນນັ້ນ ຊ່ອຍງານເພິ່ນ ຊ່ອຍງານແຕ່ງນ້ອງສາວພີ່ນ້ອງເອີຍເນາະ. ເປັນຫຍັງຈັ່ງວ່ານ້ອງສາວ ຄືແມ່ຂອງນ້ອງຜູ້ນັ້ນນະ ເປັນນ້ອງຂອງແມ່ຂອງບ່າວແສນພີ່ນ້ອງເອີຍເນາະ ເປັນພີ່ນ້ອງກັນວ່າຊັ້ນຊະເນາະ. ກໍເລີຍໄດ້ໄປຊ່ອຍວຽກຊ່ອຍງານເພິ່ນ ຫຼືວ່າໄປເປັນຜູ້ຮັບແຂກຄົນມາງານບັດເຊີນພີ່ນ້ອງເອີຍເນາະ. ກໍຖືວ່າຜ່ານໄປດ້ວຍດີພີ່ນ້ອງເອີຍ ກໍຍິນດີນຳນ້ອງເພິ່ນ ສ້າງຄອບສ້າງຄົວ ກໍຍິນດີນຳເພິ່ນພີ່ນ້ອງເອີຍເນາະ. ຄົນແຂກຄົນກໍມາຫຼາຍພໍສົມຄວນ ມື້ວານນີ້ກໍຄືຈັ່ງຝົນຊິຕົກແຫຼະ ແຕ່ວ່າກໍວິດໄປ. ໂອ້ ຊ່ວງນີ້ກໍມີແຕ່ວຽກງານບຸນເນາະ ວິດຊ່ວງເດືອນນີ້ກໍຊິໄຄແດ່ພີ່ນ້ອງເອີຍເນາະ ກໍຊິບໍ່ຄ່ອຍມີງານບຸນງານດອງປານໃດ. ຊ່ວງນີ້ລະໄດ້ຫຼາຍໆເດ ທັງງານຂຶ້ນເຮືອນໃໝ່ ງານບຸນ ງານດອງ ຊ່ວງນີ້ເນາະ ເພາະວ່າອີກບໍ່ດົນກະ ອັນ ລົງໄຮ່ລົງນາແລ້ວນະ ໃຜກະຟ້າວເຮັດໃຫ້ມັນແລ້ວພີ່ນ້ອງເອີຍເນາະ ຟ້າວເຮັດມັນແລ້ວກະໄຄແດ່ ສະບາຍໃຈວ່າຊັ້ນຊະເນາະ. ແລ້ວກະຊິ ຕໍ່ໄປກະແມ່ນລົງໄຮ່ລົງນາ ຊ່ວງເດືອນ 6 ບາດນີ້ເນາະ ເດືອນ 6 ກະຊິບໍ່ຮູ້ວ່າຊິຫຼາຍຫຼືບໍ່ແຫຼະພີ່ນ້ອງເອີຍ ກະເບິ່ງນຳກັນເນາະ. ເດືອນ 6 ນີ້ກະບໍ່ຄ່ອຍມີປານໃດດອກເນາະ ສ່ວນຫຼາຍກະໄດ້ຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກະຊິເຂົ້າໄປຫາເພິ່ນລອງເບິ່ງຢູ່ວ່າຊິເປັນແນວໃດເນາະ. ເຫັນລາວມື້ນັ້ນກະ ໂອ້ ຄືທາງອັນບ່າວຍາວກະຊິເຂົ້າໄປຫາລາວມື້ນີ້ ເພາະວ່າຕອນແລກນະວ່າຊິເຂົ້າໄປຕັ້ງແຕ່ອັນມື້ວັນກ່ອນ ມື້ຂຶ້ນເຮືອນແມ່ຕູ້ຄູນພຸ້ນແຫຼະ. ບ່າວແສນວ່າຊິໄປຕັ້ງແຕ່ມື້ຂຶ້ນເຮືອນແມ່ຕູ້ຄູນ ແຕ່ວ່າບັດນີ້ໂດດ ເວລາມັນເຈາະພີ່ນ້ອງເອີຍເນາະ. ສະເພາະໄປເຮືອນແມ່ຕູ້ຄູນນີ້ກະຍັງຄ່ຳຫັ້ນນະ ຄ່ຳໄດ໋ພີ່ນ້ອງເອີຍ ເພື່ອຊິໄປຮອດເນາະ ມັນກະໄກເຕີບນະ. ໄລຍະເວລາກະຖືວ່າໄກເຕີບຢູ່ ເຮືອນແມ່ຕູ້ຄູນກະໄປກະປະມານ 100 ກິໂລນີ້ແຫຼະ ຮອດຢູ່ພີ່ນ້ອງເອີຍເນາະ. ແຕ່ວ່າກະຖືວ່າເສັດສິ້ນໄປແລ້ວ ເຮືອນແມ່ຕູ້ຄູນເນາະ ຂຶ້ນບ້ານເຮືອນໃໝ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຍັງແຕ່ເລື່ອງນ້ຳ ນ້ຳບາດານນັ້ນເລີຍກໍຍັງບໍ່ທັນໄດ້ມີພີ່ນ້ອງເນາະ. ຍັງເຈາະ ຍັງບໍ່ທັນໄດ້ເຈາະວ່າຊັ້ນຊະເນາະ. ນ້ຳໃນກະເຮົາຍັງໃຊ້ນຳເຮືອນຄົນອື່ນຢູ່ຕອນນີ້ກໍໄດ້ເນາະ. ກະເບິ່ງໄປຫັ້ນແຫຼະພີ່ນ້ອງເອີຍ ວ່າລາວຊິໄດ້ບໍ່ ຫຼືວ່າຈັ່ງໃດ ກໍຕິດຕາມເບິ່ງເນາະ. ນ້ຳໃນລາວກະຢູ່ເໝາະແມ່ໄປແລ້ວ ບາດນີ້ເຮືອນຊານກະສ້າງສຳເລັດຮຽບຮ້ອຍແລ້ວເດ້ເນາະ. ມີແຕ່ຢູ່ໄປ ຢູ່ເຮືອນນຳຊານແຫຼະ ເພາະວ່າເຂົ້ານ້ຳຈຳປາກໍຍັງຫຼາຍຢູ່ພີ່ນ້ອງເອີຍ. ແລ້ວກະແບ້ ດູແລແບ້ແດ່ ແລ້ວກະບັດນີ້ໄກ່ກາ ທີ່ວ່າຄົນເອົາມາຊ່ອຍລາວມື້ຂຶ້ນງານເຮັດເຮືອນໃໝ່ນະ ກະຫຼາຍໂຕຢູ່ເດ້ ຫົກເຈັດໂຕ. ແລ້ວກະມີແບ້ ແບ້ນຳໂຕໜຶ່ງ ເພິ່ນກະເອົາໄວ້ລ້ຽງເລີຍ. ຕອນແລກວ່າເພິ່ນຊິນັ້ນແຫຼະ ຂາແບ້ນະ ບັດນີ້ກໍເລີຍບໍ່ໃຊ່ ໄປທັນພໍດີເນາະ ຫຼືວ່າມີງົບທາງແມ່ຍາຍຕາເພິ່ນຝາກມາໃຫ້ ກໍເລີຍເອົາໄປຊື້ເຄື່ອງຢູ່ແນວກິນໄປໃຫ້ເພິ່ນ ແລ້ວກະມີແນວກິນ ແລ້ວກະສູ່ແຂກຄົນກິນ ແລ້ວກະຖືວ່າລອດໄປເນາະ ບຸນລອດຊະ. ຖືວ່າໄດ້ອັນໄຖ່ຊີວິດເພິ່ນພີ່ນ້ອງເອີຍເນາະ ກະດີໃຈນຳເພິ່ນຫຼາຍໆ. ຕ້ອງຂໍຂອບຄຸນຂອບຄຸນແມ່ໄລຕາ ທີ່ວ່າຝາກເງິນມາໃຫ້ ຝາກເງິນມາໃຫ້ຊື້ແນວຢູ່ແນວກິນໄປໃຫ້ເພິ່ນ ພີ່ນ້ອງເນາະ. ກໍຖືວ່າແມ່ຕອນນັ້ນກໍລອດໄປເນາະ. ຈັ່ງໃດກໍຂໍໃຫ້ທາງແມ່ເພິ່ນໄດ້ບຸນຫຼາຍໆເດີແມ່ເດີເນາະ. ເອົາ ຈັ່ງໃດກໍ ເຮົາກໍໄດ້ໂອ້ລົມຄຸຍກັນມາດົນແລ້ວພີ່ນ້ອງເອີຍເນາະ. ມີແຕ່ວ່າທາງບ່າວແສນກໍຊິຂໍໂຕຊະກ່ອນ ໄປກິນເຂົ້າກິນນ້ຳພີ່ນ້ອງເອີຍ ກິນເຂົ້າກິນນ້ຳ ແລ້ວກໍຈັ່ງຊິເດີນທາງໄປວຽກຕໍ່ບາດນີ້ພີ່ນ້ອງເອີຍເນາະ. ເດີນທາງໄປວຽກ ພຸ້ນແຫຼະ ຊິໄປບ້ານແມ່ຄູກ່ອນເນາະ ເພາະວ່າເຄື່ອງເຮົາກໍຊື້ໄວ້ແລ້ວພີ່ນ້ອງເອີຍ. ໄປ ໄປ ມີໃຜແດ່ຊິໄປນຳມື້ນີ້ກໍຕິດຕາມເບິ່ງໃນຄລິບຫັ້ນແຫຼະເນາະ. ໄປພີ່ນ້ອງເອີຍ ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ ໂທ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ກໍຈະເປັນຫຼັງບ້ານ ຫຼັງບ້ານຫຼັງເຮືອນພີ່ນ້ອງເອີຍ. ໂທ້ ບໍ່ແມ່ນຫຼັງບ້ານຫຼັງເຮືອນນະ ເອີຍ ເທິງຫົວເຮືອນ ຝົນຕົກນີ້ນ້ຳອັ່ງເລີຍພີ່ນ້ອງເອີຍເນາະ. ຖ້າວ່າມັນຕົກ ແບບວ່າຕົກແຮງອີ່ຫຼີ ມັນກໍໄຫຼໄປເລີຍຢູ່ເນາະ. ໂອ້ໂທ້ ພີ່ນ້ອງເອີຍ ລົດຈັກເອົາມາໄວ້ນີ້ພີ່ນ້ອງເອີຍ ລົດຈັກຂອງບ່າວແສນ ແຕ່ຄາວບຸກເບີກພຸ້ນແຫຼະເນາະ. ລົດຈັກຄັນນີ້ແຫຼະ ມັນກໍຂີ່ບໍ່ຢາກໄດ້ປານໃດ ດຽວເອົາໄປສ້ອມໃໝ່ຢູ່ ຕ້ອງປ່ຽນລູກສູບໃໝ່. ລົດຈັກຄົນລາວພີ່ນ້ອງເອີຍ ນີ້ ສີເຮົາກໍເວລາທາມັນກໍຈະເປັນແນວນີ້ພີ່ນ້ອງເອີຍນະ ມັນເປັນເກືອເນາະ ບໍ່ຮູ້ວ່າມັນເປັນຫຍັງ ສາເຫດຫຍັງເປັນແນວນີ້ພີ່ນ້ອງເອີຍ ເປັນເກືອ ເປັນເກືອຢູ່. ໂອ້ ທາສີງາມນະບັດພວກເຮົາເອີຍເນາະ ພວກເປັນແນວນີ້ ມັນຄືເປັນແນວນີ້. ນີ້ກໍກຳແພງພີ່ນ້ອງເອີຍ ກຳແພງແມ່ຕູ້ເພິ່ນເຮັດໃຫ້ງາມເນາະ. ແລ້ວກໍນີ້ມັນຊິເປັນໜັງ ເປັນໜັງອອກມາຊີ້ພີ່ນ້ອງເອີຍ. ໂອ້ ມັນຄືເປັນແນວນີ້ນະ. ນີ້ ໂອ້ ນີ້ພີ່ນ້ອງເອີຍ. ໂອ້ ນະ ເຮົາສີກອອກມັນກໍເປັນໜັງອອກໄປເລີຍນະ. ເປັນເກືອແນວນີ້ເດ້ພີ່ນ້ອງເອີຍ. ເປັນຈັ່ງຊີ້ເນາະ. ພີ່ນ້ອງທ່ານໃດກະຮູ້ສາເຫດທີ່ມັນເປັນແບບນີ້ ກະຄອມເມັນມາບອກບ່າວແສນແດ່ພີ່ນ້ອງເອີຍ. ນີ້ນະ ມັນເປັນໜັງວ່າຊີ້ ກໍຍັງວ່າຂັດຢູ່ນະພີ່ນ້ອງ ຕອນເຮົາທານີ້ກໍໄດ້ນະ. ເພາະວ່າສີນີ້ກໍລຸ້ນລາຄາດີໄດ໋ພີ່ນ້ອງ ລາຄາແພງເນາະ ແຕ່ວ່າມັນເປັນແນວນີ້. ໂອ້ ຊ່າງເປັນ ນີ້ແຫຼະພີ່ນ້ອງເອີຍ ຫຼັງບ້ານເນາະ. ໂຕນີ້ບໍ່ຄືຊິບໍ່ເປັນຫຍັງໂຕນີ້ເນາະ ເພາະວ່າເຮົາບໍ່ໄດ້ໂບກເດ້ ທາໃສ່ລົດພີ່ນ້ອງ ມັນກໍກົມກືນໄປເລີຍເນາະ. ນີ້ ບໍ່ເປັນຫຍັງໂຕນີ້ພີ່ນ້ອງ ມັນເປັນເນື້ອປູນໄດ້ເດ້. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍຕົວລ່ຳລາໄປກ່ອນແລ້ວ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບມື້ນີ້ກະເປັນກຳລັງແຮງໃຈໃຫ້ແດ່. ລ່ຳລາໄປກ່ອນແລ້ວເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ.